ເຫື່ອແຕກເລີຍພີ່ນ້ອງ. ສອງບ່າວເອັນຈອຍ. ສະບາຍດີເນາະພີ່ນ້ອງ, ມື້ນີ້ມາພົບກັບບ່າວຍົງເນາະ ໃນຊ່ອງສອງບ່າວເອັນຈອຍ. ມື້ນີ້ເຮົາຊິບໍ່ໄດ້ມາຖ່າຍວິທີການເຮັດອາຫານ ແຕ່ວ່າມື້ນີ້ເຮົາຊິມາກິນຢ່າງດຽວເນາະ ແລ້ວມາກິນໃຫ້ພີ່ນ້ອງເບິ່ງ ແລ້ວຊິບໍ່ໄດ້ຖ່າຍກັບບ່າວເປັບຊີເນາະ ເພາະວ່າຕອນນີ້ພວກເຮົາໄດ້ຢູ່ແຍກກັນເນາະ. ເພາະວ່າບ່າວເປັບຊີລາວຢູ່ແຂວງອັດຕະປື ແຕ່ວ່າບ່າວຍົງນີ້ແມ່ນຢູ່ຈຳປາສັກເນາະ. ມື້ນີ້ພີ່ນ້ອງ ຕຳລວມທະເລ ລາຄາ 30 ພັນ ພີ່ນ້ອງ ໄປຊື້ ຢາກກິນແຮງ ເລີຍຈັດມາ. ບໍ່ລົມຍາວເລີຍເນາະພີ່ນ້ອງເນາະ ຈັດເລີຍ. ຄຸ້ມຢູ່ເດ້ພີ່ນ້ອງ ມີຫອຍ ມີກະປູ ມີກຸ້ງ ແຄຣອດຫຍັງເນາະ. ຈັດເລີຍ. ປາໝຶກ ທາງແມ່ຄ້າເພິ່ນເອົາບໍ່ເຜັດ ມັນຈັດໃຫ້ ກິນເຜັດບໍ່ໄດ້. ໝາກເລັ່ນ ອັນນີ້ຫອຍບໍ່? ວິວກໍຈະບໍ່ດີປານໃດພີ່ນ້ອງ ເພາະວ່າຖ່າຍຢູ່ໃນຫ້ອງ ຊ່ວງນີ້ໂຄວິດ ບໍ່ກ້າອອກໄປໃສ. ກຸ້ງ ກິນກັບຜັກສະຫຼັດ ແຊບໆ. ເລີ່ມເຂົ້າຮຽນກໍເລີຍໄດ້ຍ້າຍມາເຊຄືນເນາະ. ຊ່ວງຖ່າຍກັບບ່າວແປັບຫັ້ນພັກຮຽນ ໄວ້ EP 2 ເຮົາຊິໄປຕໍ່ຄລິບເກົ່າຂອງເຮົາເນາະ ໄປເບິ່ງ ຖ້າເບິ່ງວ່າເຮົາຊິເຮັດເມນູໃດ. ຂາກະປູ. ພໍດີກິນ ບໍ່ເຜັດເກີນໄປ. ຫອຍ. ອັນນີ້ຄືປູຫຍັງດອກ ບໍ່ຮູ້ຄືກັນ. ເຂົ້າກັນປານຫຍັງ ກິນກັບຜັກສະຫຼັດ. ຕຳລວມທະເລ. ຫົວປູ. ມັກໝາກເລັ່ນ. ເນື້ອເນັ້ນໆ. ເຫື່ອແຕກເລີຍພີ່ນ້ອງ. ບ່າຍໆ ກິນຕອນບ່າຍໆ. ຢູ່ໃນເມືອງ ໄປໃສກໍຍາກ ຕ້ອງເຊບຕົວເອງ ຢູ່ແຕ່ຫ້ອງ. ເສັ້ນ ໜ້າຈະເປັນເສັ້ນລ່ອນ ໃສ່ມືເລີຍ. ຫອຍ. ຫາງກຸ້ງ. ກຸ້ງ. ໜ້າບ່າວຍັງເຫື່ອແຕກອີກ. ເຫື່ອແຕກ. ອັນນີ້ຫອຍ ບໍ່ຮູ້ວ່າຫອຍຫຍັງເຂົາເຈົ້າໃສ່. ຖາມວ່າລາຄາ 30 ພັນນີ້ຄຸ້ມບໍ່? ກະບໍ່ປານໃດເນາະ ແຕ່ວ່າຢາກ ກໍເລີຍຊື້ມາກິນ. ໂອ້ ເຫື່ອແຕກຂະໜາດ ຫາວ່າສັ່ງບໍ່ເຜັດເດ້ນີ້. ມາຍົງມັກໝາກເລັ່ນ ຄັກເດ້. ໝຶກຕົວໃຫຍ່ໆ. ກຸ້ງ. ເຫື່ອແຕກ. ແຄຣອດ. ບໍ່ເບິດພີ່ນ້ອງ ໄດ້ຊ່ຳນີ້ ເຜັດຫຼາຍ. ແລ້ວກະຝາກຕິດຕາມທັງສອງເຮົາແດ່ເນາະ ກຳລັງເປີດໃໝ່ ສອງບ່າວເອັນຈອຍເນາະ ອາດຈະເຮັດຄລິບກັບບ່າວເປັບຊີ ແຕ່ວ່າຕອນນີ້ເຮົາເຮັດ EP ແຍກ ເພາະວ່າເຮົາຢູ່ຄົນລະແຂວງກັນ ແຍກກັນເຮັດ ອາດຈະຖ່າຍແຕ່ກິນລົງແບບນີ້ເນາະ. ໂອເຄເນາະ ພໍ້ກັນຄລິບໜ້າເນາະ ຂໍຂອບໃຈ.